ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍຍັງຢູ່ບ້ານຂອງອ້າຍເພິ່ນອີກຄືເກົ່າເນາະພີ່ນ້ອງ. ກໍພໍດີວ່າທາງອ້າຍເພິ່ນຢາກມາມອບໂຊລາເຊວໃຫ້ທາງຄອບຄົວນີ້ຫັ້ນແຫຼະເນາະພີ່ນ້ອງເນາະ. ເພິ່ນກໍເດີນທາງມາແຕ່ພຸ້ນແຫຼະ ອຳນາດເນາະພີ່ນ້ອງເນາະ. ອ່ະ ໄປອ້າຍຍ່າງ ເພິ່ນວ່າບໍ່ມີໄຟຟ້າໃຊ້ເນາະ ບ້ານຫຼັງນີ້ ບໍ່ມີໄຟຟ້າ ກໍເລີຍນີ້ແຫຼະ ເອົາໂຊລາເຊວມາມອບໃຫ້ເພິ່ນກ່ອນພີ່ນ້ອງເອີຍ. ມາ ບາດນີ້ລູກເພິ່ນຕື່ນນອນແລ້ວບໍ່ບາດນີ້? ໂອ້ ອ້າຍ ກິນຫຍັງເກາະ ກິນຫຍັງເກາະອີກ? ກິນກ້ອຍ ກິນກ້ອຍອີກແລ້ວ ກ້ອຍບໍ່? ໂອ້ຍ ອ້າວ ມາບາດນີ້ຄົບໄດ້ບາດນີ້. ໂອ້ ໄດ້ກິນຂະໜົມແລ້ວບາດນີ້ ນີ້ບໍ່ລູກ? ລູກສອງຄົນນີ້ຕົວເນາະ. ນອນຕື່ນເລີຍ. ໂອ້ ວ່າບໍ່ມີໄຟຟ້າໃຊ້ເລີຍ ເອົາໂຊລາເຊວມາໃຫ້. ດຽວຊິເອົາຂະໜົມມາໃຫ້ເດີ. ເອົາລົງມາພີ້ອ້າຍ ລົງມາພີ້. ເອີຍ ຕົກໃສ່ນ້ຳຊ້ຳ ຕົກໃສ່ນ້ຳ ມັນມືດເນາະພີ່ນ້ອງເນາະ. ເອີ ມືດເລີຍ. ເອົ້າ ມາບາດນີ້ ຄົບທີມມາບາດນີ້. ເອີ ຄັກເວີຍ ບາດນີ້ຄັກເວີຍ. ບໍ່ມີໄຟຟ້າໃຊ້ບໍ່? ບໍ່. ໂອ້ ມັນບໍ່ມີເງິນ ມີໄຟຟ້າ ບໍ່ມີເງິນ ບໍ່ມີເງິນຄ່າໄຟຟ້າເນາະ. ແມ່ນ. ເອີ ໄຟຟ້າມັນມີ ເງິນບໍ່ມີ. ພີ່ມານັ່ງພີ້ ອ້າຍ ພີ່ມານັ່ງພີ້ ມັນຈຶ່ງບໍ່ສະທ້ອນແສງ. ເອົາຕະກຸນ ພາກັນກິນເຂົ້າບໍ່ກິນນີ້ນະ? ໂດຍ. ລູກກິນເຂົ້າແລ້ວ? ກິນແລ້ວ. ມາແຕ່ໂຮງຮຽນບໍ່ຫຳ? ເວົ້າພາສາລາວເປັນຢູ່ບໍ່? ເປັນບາງ ເປັນບາງຄຳ. ມັນຢາກອາຍແດ່. ອັນນີ້ອ້າຍນັນເພິ່ນເດີ. ໂດຍ. ມອບອັນໂຊລາເຊວໃຫ້ນີ້ແຫຼະນີ້ ທາງອ້າຍເພິ່ນເນາະພີ່ນ້ອງເນາະ. ບ່າວແອນກໍເຮັດຫຼຸດມື. ບໍ່ເປັນຫຍັງ. ເອົາໄວ້ ຕໍ່ເປັນຢູ່ລະຫວາ? ເຄີຍຕໍ່ຢູ່ບໍ່? ຕໍ່ສາຍແພດນີ້. ແມ່ນ ຕໍ່ສາຍແພດນີ້ແຫຼະ. ມັນມີປັກແລ້ວຫວາ? ບໍ່ ໄຂເອົາເບິ່ງ ມັນກະບໍ່ມີປັກດອກ ມັນບໍ່ແມ່ນໄຟຟ້າ ມັນກະມີແຕ່ບ່ອນຫັນເຂົ້າກັນຫັ້ນແຫຼະ. ສະແດງວ່າແຕ່ລະມື້ນີ້ຢູ່ມືດບໍ່ນີ້ນະ? ຢູ່ມືດ ໃຫ້ໃສ່ໄປໂຄມມັນແຫຼະ. ອັນເດ ອັນເດ ໃສ່ແກ້ຂັດໄປກ່ອນ. ເອົາດຶງອອກ ດຶງອອກ ປະກອບເປັນຢູ່ຕິ? ເປັນຢູ່. ລອງໄຂຕົວນີ້ອອກເບິ່ງ ລອງໄຂແຜ່ນມັນອອກມາເບິ່ງ. ຫຼືຢາກໃຫ້ບ່າວແອນຕໍ່ໃຫ້ເບິ່ງບໍ່? ໂດຍ ຕໍ່ໃຫ້ເບິ່ງ ຈັກໜ້ອຍມັນຜິດ ຈັກໜ້ອຍຢ້ານອັນນັ້ນ. ມີຣີໂມດພ້ອມໄດ໋ນະ. ອັນເດ ໂອ້ ມື້ແລງນີ້ ທຳຊິໃຊ້ມື້ແລງນີ້. ມີບໍ່ຣີໂມດມັນຫັ້ນ? ເຫັນຢູ່. ເບິ່ງ ເບິ່ງ. ເອົາໃສ່ຖ່ານນຳ ກ່ອນຖ່ານໜຶ້ງເຂົ້າເດ້. ນີ້ໆ ຕົວນີ້ສາກສຽບໃສ່ຕົວນີ້ເນາະ. ແມ່ນ. ເອົ້າ ຫັນໃສ່ດູ ມັນມີຂາມັນຢູ່ດອກ ປົກກະຕິມັນມີຂາມັນນຳ. ຕອນນີ້ກໍຮຸ່ງເຕີບໜຶ່ງຢູ່ດອກ. ໂອ້ ຮຸ່ງເບິດຄືນ. ເອົາ ໃຫ້ເພິ່ນປະກອບເລີຍ. ປົກກະຕິມັນຄືມີເຫຼັກຂາມັນເນາະ. ໂອ້ ມັນເຂົາໃຫ້ເຫຼັກມາຍຶດໃສ່ ແມ່ນ ແຂງໃສ່ຫຍັງນະ. ເອີ ຕົວນີ້ບໍ່ມີເນາະ. ໃສ່ຖ່ານຣີໂມດ. ໃສ່ຖ່ານຣີໂມດກ່ອນ. ໝູ່ບໍ່ຢູ່ໄດ້ກິນກະໝູ່ບໍ່ຢູ່ໄດ້. ໂອ້ ມື້ແລງນີ້ໝໍຫຳນ້ອຍສອງຄົນແຈ້ງແລ້ວສະບາຍນີ້ນີ້. ແຕ່ກ່ອນນີ້ໃຊ້ແຕ່ໂຄມບໍ່ອ້າຍ? ໂດຍ. ຍາມບໍ່ມີເງິນຊື້ຖ່ານກະ ມືດ ມືດ. ແກະເດີ ເຮົາຊື້ເອົາບໍ່ ໃສ່ໂຄມ? ແມ່ນ. ຊື້ສາກແບັດ ມັນບໍ່ມີໄຟ ໄປສາກເຮືອນເຂົາ ແບບສາກດຸກະເຂົາເສຍໄຟຄືກັນ. ເກງໃຈເຂົາ. ແລ້ວເຮົາບໍ່ມີໄຟໃຊ້ເອງເນາະ. ໂດຍ. ເອົາໄຟເຂົ້ານີ້ເບິດຫຼາຍປານໃດນີ້ ເຂົາເອົານຳ? ບໍ່ຈັກຄືກັນແຫຼະ ປະມານໝື່ນ 8500 8500 ບໍ່? 8500 ເງິນໄທ. ແມ່ນລະ. ເຂົາກໍໄດ້ເງິນໄທ ເຂົາກໍໄດ້ຄືເກົ່າ. ເຫັນແລ້ວບໍ່? ໃສ່ບໍ່ໄດ້ ໃສ່ໃໝ່ ໃສ່ໃໝ່ດູ ມັນຖືກ. ຖືກເບື້ອງຢູ່ຕົວະ. ເອີ ອັດບາດນີ້ 8500 ກໍຕີເປັນເງິນ 8500 ເງິນໄທ ຕີເປັນເງິນລາວກໍຕົກຢູ່ປະມານ 5 ລ້ານ. 5 ລ້ານບໍ່? 5 ລ້ານ. ເອີ 5 ລ້ານ 5 ລ້ານ 5 ກວ່າ 5 ລ້ານເສດໆ 5 ລ້ານປາຍ 5 ລ້ານປາຍປານນັ້ນນະພີ່ນ້ອງ. ບໍ່ ຕົວນີ້ມັນເອົາໄວ້ຍຶດກັບຝາອ້າຍ ມີແຕ່ວ່າເຮົາໄປແປະໄວ້ ປົກກະຕິເພິ່ນຈະໃຫ້ຄານມານີ້. ເອົາຫັນໃສ່ດູນີ້ ຫັນໃສ່ດູ. ຕົວນີ້ບໍ່? ອ້າວ ຫັນໃສ່ ສົບໃສ່ເລີຍ ມັນເປັນຄືດອກໄຟນີ້ແຫຼະ. ສົບໃສ່ແລ້ວເຮົາກະຫັນຕົວນີ້ບາດນີ້ ສົບໃສ່ໃຫ້ມັນຖືກຮູມັນຫັ້ນແຫຼະ. ເອີ ແລ້ວຫັນຕົວນີ້ເຂົ້າ ເອີ ໄປຊັ້ນແຫຼະ. ຄືຊິຫຼຸດ ອັນເຂົ້າ ມັນບໍ່ເຂົ້າໄດ້ນະ. ຖ້າມັນບໍ່ເຂົ້າມັນຈະບໍ່ຮຸ່ງເດ້ນະ. ອັນເດ ເດ ມັນສາກເລີຍເດ ເສຍມັນດັງແປັບໆໆ ກົດຣີໂມດເບິ່ງບາດ ກົດເບິ່ງດູຣີໂມດນະ ກົດຕົວແດງແລ້ວ ແດງນະ ພີ້ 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 ອັນເດ ອັນເດ ເອົາກົດໃໝ່ ເບິ່ງ ເບິ່ງ ກົດໄປເລື້ອຍໆ ຕັ້ງແບບອັດຕະໂນມັດ ຜູ້ຊື້ມາກໍບໍ່ເຄີຍໃຊ້ຄືກັນ. ຢູ່ແຕ່ຝັ່ງນັ້ນບໍ? ຂໍໂທດເດີ ຂໍຖາມອ້າຍ ຢູ່ຝັ່ງນັ້ນບໍ? ໂດຍ ໂດຍ ຢູ່ຝັ່ງໄທພຸ້ນລະ. 8 ໂມງ 5 ໂມງ ມັນມີບ່ອນໃຫ້ຕັ້ງຢູ່ດອກ. ອຳນາດຈະເລີນ. ຫຼືມັນບໍ່ມີໄຟບໍ? ມີຢູ່. ເຮົາບໍ່ໄດ້ໄປຕາກແດດ. ນີ້ເດ ນີ້ກົດຕົວໃດບອກເພິ່ນເດີ ບີບຕົວໃດ. ນີ້ ໂນ ອັນນີ້ດັບ ຕົວນີ້ເປີດນີ້. ເທົ່າແຕ່ວ່າຍາມບັດແລເຈົ້າຕັ້ງ 5 ໂມງ 5 ໂມງແລງນີ້ມັນຊິເປີດໃຫ້ເຈົ້າໂລດນີ້. 5 ໂມງເຊົ້າມັນຊິປິດໃຫ້. ມັນປິດເອງແລ້ວ. ມັນປິດເອງ ແມ່ນໆ. ໂອ້ ໄດ້ໄຟໂຊລາເຊວ ປິດນີ້. ອ້າວ ບາດນີ້ ຂອບໃຈ. ໂອ້ ຕາກແດດໄວ້. ດີໃຈບໍ່ໄດ້ໄຟນີ້? ດີໃຈແຫຼະ ສະຫວ່າງ. ອໍ ສະຫວ່າງສະໄຫວແລ້ວບັດນີ້ເນາະ. ນີ້ແຫຼະ ທາງອ້າຍລາວກໍມີນ້ຳໃຈ ເອົາມາໃຫ້ໃຊ້ ຢາກໃຫ້ໃຊ້ເດ້ນີ້. ໂດຍ. ເຫັນພວກເຈົ້າບໍ່ມີກໍເລີຍຢາກໃຫ້ໃຊ້. ຊິປະທາງໃດມື້ແລງນີ້? ແຜ່ນມັນຕ້ອງປະໄວ້ຢູ່ຫຼັງຄາເດີ ຢູ່ບ່ອນໃດບ່ອນໜຶ່ງກໍໄດ້. ເທິງນັ້ນບໍ່? ມີຫຍັງ ອັນໂຊລາເຊວນ້ອຍບໍ່? ຕາກຝົນບໍ່? ຕາກແດດບໍ່ນະ? ເກົ່າເຂົາກໍຖິ້ມແລ້ວ ເກັບເອົາສາຍມັນ. ອັນນີ້ກໍບໍ່ເຄີຍໃຊ້ດອກ. ຍັງຫາແກະກ່ອງເລີຍເດ້ນີ້. ແກະກ່ອງໃໝ່ໆເລີຍນີ້. ໄດ້ໃຊ້ແລ້ວບາດນີ້. ເພິ່ນກໍບໍ່ເຄີຍຄິດມາກ່ອນວ່າຊິໄດ້ໄຟໃຊ້ ໄຟໃຊ້. ມີແຕ່ເອົາຕາກແດດໄວ້ເດີ. ໂດຍ. ໃຊ້ເປັນຢູ່ແລ້ວວະ? ໃຊ້ເປັນຢູ່. ຊາມັນກໍໝາຍອອກໄດ້ ບໍ່ແມ່ນວ່າຊິເຮັດຈັ່ງຊັ້ນວ່າຊະໃດ. ອັນນີ້ໝາຍເອົາ. ແມ່ນ ໝາຍອອກໂລດ ມັນໝາຍອອກໄດ້ຢູ່ ແກະອອກໂລດນະ. ສາຍຍາວຢູ່. ໂຕນີ້ຫາເອົາໄວ້ຢູ່ໃນເຮືອນໂຕນີ້. ໂດຍ. ຢູ່ບ່ອນນອນພວກເຈົ້າພຸ້ນແຫຼະ ໂຕນີ້ຫາຕາກຢູ່ຫຼັງຄາ. ໂດຍ. ນີ້ເດ້. ຍາວເຕີບນະ. ຍາວເຕີບຢູ່ດອກ. ຍາວຢູ່. ໂຕນີ້ມັນມີແຂນມັນຢູ່ນີ້ເດ້ນີ້. ນີ້ເດ້ ນີ້ໆ ອ້າວ ແກະອອກດູ ມີແຂນມັນຢູ່ຫັ້ນ. ຫັ້ນເດ້ ຫັ້ນເດ້ ແຂນຫ້ອຍມັນຫັ້ນເດ້. ຖອດແຕ່ໂຕນີ້ ຫຼືວ່າມັນລີ້ຢູ່ໃນຫັ້ນບໍ່? ມີນັອດນີ້ ນັອດຈັບເອົາ. ແມ່ນ ເພິ່ນໃຫ້ໄປຈັບໃສ່ເສົາກໍໄດ້ ເສົາເຮືອນ ຕອກຕະປູຫ້ອຍເອົາກໍໄດ້. ມັດເອົາກໍໄດ້ເນາະ. ມັດເອົາໃຊ່ໄໝ? ແມ່ນໆ ບໍ່ ໃນກັບມັນຕ້ອງມີນະ ອັນໂຕຈັບແຂນມັນນີ້ ໃນກັບມັນ ຊອກເບິ່ງດູ. ແມ່ນ ມັນມີເຫຼັກດອກ ເຫຼັກ ບໍ່ມີ ບໍລິສັດເພິ່ນລືມເອົາໃຫ້ຊະ ບໍລິສັດເພິ່ນລືມເອົາໃຫ້ ອັນນີ້ນະ. ປົກກະຕິມັນຕ້ອງມີຂາມັນ. ມີບໍ່? ມີ ມີ ອັນເດ ຫັນໃສ່ນະອ້າຍ. ເອົາຈຸກະ ເອົາຈຸກະ. ບໍ່ ປົກກະຕິມັນມີຂາມັນໃດ໋ ນີ້ໆ ບີ ຫັນໃສ່ພີ້ ພີ້ ພີ້ ພີ້. ໂຕນີ້ບໍ່? ຫັນໃສ່ແຜ່ນຂາວພີ້. ເອົາໃສ່ໂຕນັ້ນ. ເຈົ້າຜູ້ຊື້ມາຍັງບໍ່ຈັກຢູ່. ເບິ່ງ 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 ເບິ່ງ. ອັນນີ້ບໍ່? ຊີ້ນີ້ ນີ້ ຫັນໃສ່ນີ້ ນີ້ ນີ້ ປ້ອນແຕ່ນອກອອກ ປ້ອນແຕ່ໃນອອກນອກອ້າຍ. ປ້ອນແຕ່ໃນອອກໄປນອກ. ໂຕນັ້ນປະກອບບໍ່ເປັນອີກແລ້ວ. ບໍ່ເຄີຍໃຊ້ນະ. ຫັນໃສ່ນະ. ອັນນີ້ ອັນນີ້. ໄປ ໃຜຊິໄປເອົາຂະໜົມ ໄປ ຍ່າງນຳມາເດີ. ໄປແມ່ຫຳ. ໄປ ໄປເດີ ໄປເອົາຢູ່ລົດນະ. ເອົາ ນີ້ເດີ ຫຍັງເຂົາເອີ້ນ ນົບກ່ອນ ນົບກ່ອນ. ຍາມຜູ້ໃຫຍ່ເອົາເຄື່ອງໃຫ້ນີ້ ນົບເດີ ນົບເອົາ. ໄດ້ພາບ ດີໃຈ. ໄດ້ແລ້ວເນາະ ງ່າຍໆ ມາຊ່ວຍ ຈະດູແລ້ວບຸນຄຸນ. ເພິ່ນຂີ່ຄວາມລົດຄວາມເຮືອມາໂດຍສະເພາະໄດ໋ນີ້. ແມ່ນ ໂອ້ຍ ເພື່ອຈະມາຮອດພີ້ນະ. ລາວເຮົານີ້ ເພິ່ນມາແຕ່ອຳນາດຈະເລີນພຸ້ນໃດ໋. ເຈົ້າເຄີຍຜ່ານບໍ່ອຳນາດຈະເລີນ? ບໍ່ເຄີຍ. ບໍ່ເຄີຍໄປໄທເນາະ? ໄປຄືກັນໄທຫັ້ນ ແຕ່ວ່າບໍ່ໄດ້ຂ້າມທາງບັງ. ໄປຄືກັນ ຂ້ອຍແຮ່ງລົງທະເລພຸ້ນ. ອໍ ຢູ່ພ້ອມໜ້າພ້ອມຕາກັນບາດນີ້. ປິ່ນໜ້າມາພີ້ເດີ້ ໜຶ່ງ ສອງ ສາມ ເອົາ ອ້າຍຈັບແຜ່ນນີ້ບາດນີ້ ຜູ້ລູກຊາຍ ຈັບປິ່ນໜ້າມາພີ້ ປິ່ນໜ້າມາພີ້ ເຮົາຊິຖ່າຍຮູບນີ້. ເອົາໄວ້ກ່ອນໂຕນີ້. ອ້າວ ຈັບໄປຊິຫຳ. ອ້າວ ເຈົ້າຈັບໄປຊິບາດນີ້ ນີ້. ອ້າວ ປິ່ນໜ້າພີ້ບາດນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ນີ້ ໄດ້ໄຟຟ້າແບບບໍ່ເສຍເງິນຄ່າໄຟຟ້າ ໄດ້ໄຟຟ້າໄປຊີ້ນະ. ໂດຍ. ມື້ແລງນີ້ເຂົາຕື່ນແຫຼະ ແນມມາເຮືອນຫຼັງນີ້ເຮັດຫຍັງຄືຮຸ່ງແທ້ ຂ້ອຍວ່າ ຊິນອນຫຼັບບໍ່ບາດນີ້? ຍາມນອນກໍປິດ. ປິດເປັນຢູ່ລະຫວາ? ເປັນຢູ່. ນີ້ແຫຼະເນາະພີ່ນ້ອງ ມັນຈະຮຸ່ງເບິດຄືນ ມັນຈະເກັບແສງອາທິດນະພີ່ນ້ອງ ຫຼືວ່າເກັບແສງແດດນັ້ນແຫຼະ. ບໍ່ຢາກປິດກໍຫັນໜ້າໄປທາງອື່ນ. ແມ່ນ ຫັນໜ້າໄປທາງອື່ນກໍໄດ້ ຄັນເຮົາບໍ່ຢາກປິດ. ດີໃຈນຳຫຼາຍໆ ທາງບ່າວແອນກໍໄດ້. ນີ້ແຫຼະເນາະພີ່ນ້ອງເນາະ ດຽວກໍຊິໄປຄອບຄົວນະກ່ອນ ກໍຊິໄດ້ກັບແຫຼະ ທາງກໍເປື້ອນແຮງອີ່ຫຼີເຂົ້າມານີ້. ໂອ້ໂທ້ ມື້ນະ ມາກ່ອນໆຍັງແດດໆ ມາມື້ນີ້ຝົນຕົກ. ລົງຄ່ອຍມາແຕ່ພຸ້ນຫັ້ນ ມັນມື່ນທາງ. ມື່ນແຮງອີ່ຫຼີ ຕາມພາຍຸມັນວ່າ. ມັນຮອດລະດູມັນແຫຼະ. ຮອດລະດູຍາມຝົນຕົກເນາະ. ໄປຫາຫຍັງກໍຍາກແລ້ວຝົນຕົກ. ເບິ່ງເຂົາກໍແດງຊິຄືຂ້າງທາງຂ້ອຍຢູ່ນະ. ມັນສຸກແລ້ວໄດ໋ນະ ກ່ຽວໂລດ. ເຂົ້າໂຕນີ້ເພາະວ່າຂຶ້ນຂຽວຄັກ. ເຂົ້ານີ້ເພິ່ນງາມເນາະ. ບໍ່ໄດ້ໃສ່ພູເດ້ນີ້. ອັນນີ້ໃຫ້ໄດ້. ໂດຍ. ເຂົາບໍ່ໄດ້ໃສ່ພູເດ້ນີ້. ກໍງາມເສີຍເນາະ. ດຳແລ້ວເຂົາດຳນຳຫຼັງເດ້ ໃຫຍ່ເອີຍ. ມັນຄ່ອຍດຳແຕ່ກ່ອນມັນແດງ. ມັນສຸກແລ້ວ. ມັນສຸກ ອອກໄປເມື່ອເຊົ້ານີ້ ໂອ້ຍ ບອກໄອ້ນາຍກໍມັນສຸກໄປແລ້ວເຂົ້າເຮົານີ້. ມັນຕົກ ມັນຂຶ້ນ ຄັນມັນບໍ່ຕົກ ປີໜ້ານີ້ ກໍ ທັງລູກເພິ່ນກັນເນາະພີ່ນ້ອງເນາະ ແຕ່ໄວ້ເດີ ເປັນຕາແພງ. ເຂົ້າທ່ຽງກິນແລ້ວບໍ່? ເຂົ້າທ່ຽງ ກິນແລ້ວ. ດື້ຂະໜາດ. ດື້ບໍ່ຜູ້ນີ້ນະ? ມື້ນັ້ນໄລ່ເຂົາຢອກ ເດັກນ້ອຍເຂົາຢອກມັນ. ເອົາ ຂ້ອຍມາຂະໜົມກໍດີເດ້ ເຂົາໃຫ້ກິນຫຍັງຂະໜົມ ຂ້ອຍບໍ່ໃຫ້ ຂ້ອຍນອນ. ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ທາງບ່າວແອນກັບອ້າຍນັນເພິ່ນກໍຊິຂໍໂຕຈົບຄລິບແລ້ວເນາະພີ່ນ້ອງເນາະ. ຈັ່ງໃດຈັ່ງໃດກໍຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆ ທີ່ມີຄວາມເອັນດູທາງຄອບຄົວອ້າຍຫຍັງ ອ້າຍໂກຍເນາະ. ໂດຍ. ອ້າຍໂກຍ ເອື້ອຍຫຍັງນະ? ດວງ. ອ້າຍໂກຍກັບເອື້ອຍດວງມາລາເນາະພີ່ນ້ອງເນາະ. ບ່າວແອນກໍບໍ່ຢາກຈື່ ໄປຫຼາຍຄອບຄົວນະ. ແມ່ນ ໄປເລີຍ ກໍເລີຍບໍ່ຈື່ ຖ້າວ່າເຮົາມາດຸ ມາດຸກໍຊິຈື່ຢູ່. ແມ່ນ. ຂອບບຸນຂອບຄຸນເພິ່ນອີກດູນະ ຂອບໃຈເພິ່ນດູ. ເອົາ ເວົ້າບໍ່ເປັນກໍຢາກອາຍແດ່. ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ເດີນທາງກໍຕະຫຼອດປອດໄພ ຮອດບ້ານຮອດເຮືອນໃຫ້ລ່ຳໃຫ້ລວຍອີກກວ່າເກົ່າ. ວັນທີ 1 ຊິມານີ້ກໍໃຫ້ເພິ່ນຖືກລົດເຕີລີ 6 ລ້ານແຫຼະ. ແມ່ນ. ເອົາ ເພິ່ນຖືກລົດເຕີລີ 6 ລ້ານ ເພິ່ນມາເຂົ້າໄຟຟ້າໃຫ້ເລີຍນີ້. ເພິ່ນເຮັດເຮືອນເຮັດຊານໃຫ້ພຸ້ນແລ້ວ 6 ລ້ານນີ້. ມັນຫາກຍາກ ມັນບໍ່ຖືກນີ້ແຫຼະ. ແມ່ນ. ມັນບໍ່ຖືກຮອດໂຕໜຶ່ງ. ແມ່ນ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ກໍມື້ໜ້າມື້ໃນພຸ້ນແຫຼະ ມີໂອກາດຊິມາຢ້ຽມມາຢາມອີກ. ກໍມີແຕ່ວ່າເກັບໄວ້ບ່ອນທີ່ມັນບໍ່ລູກບໍ່ຕີ ວ່າຊັ້ນຊະ. ນັ້ນແຫຼະ. ເຈົ້ານັ້ນເພິ່ນວ່າເອົາໄມ້ຄ້ອນມາເຄາະປ໊ອກ ໂອ້ຍ ແຕກແລ້ວ. ເອົາໄວ້ແບບບໍ່ໃຫ້ເຂົາເຖິງ. ແມ່ນ ເອົາໄວ້ຢູ່ຫຼັງຄາພຸ້ນແຫຼະ. ແມ່ນ ຫຼັງຄາບ້ານເຈົ້າພຸ້ນແຫຼະ. ໂຕນີ້ກໍເອົາໄວ້ຢູ່ບ່ອນນອນ ເຮົາກໍໜຶ່ງຊາຍມັນເຂົ້າໄວ້. ໂດຍ. ເອົາ ໄປກ່ອນເດີ. ໂດຍ. ສະບາຍດີ. ສະບາຍດີ. ພີ່ນ້ອງເອີຍ ກັບກ່ອນບາດນີ້. ເບິ່ງ ອ້າຍເອົາໄມ້ມານີ້.